ເຈົ້າ ສະບາຍດີ. ຂໍອະນຸຍາດສຳພາດເລື່ອງບັນຫາສຸຂະພາບເນາະ. ຜ່ານມາຫັ້ນເຈົ້າມີບັນຫາສຸຂະພາບດ້ານໃດແດ່? ມີເລື່ອງໝາກໄຂ່ຫຼັງອັກເສບກັບບີຕຶງ. ໝາກໄຂ່ຫຼັງອັກເສບກັບບີຕຶງເນາະ. ແມ່ນລະ. ສາເຫດກ່ອນຊິເປັນອັນໝາກໄຂ່ຫຼັງອັກເສບກັບບີຕຶງນີ້ເປັນຈັ່ງໃດ ຮູ້ບໍ່? ເພາະວ່າກໍບໍ່ຮູ້ຄືກັນ ມັນເປັນແນວໃດ. ມັນເຈັບເນາະ ທີແລກເນາະ. ມັນເຈັບຂ້າງຫຼັງ ແບບຂ້າງຫຼັງນີ້ໄຂ່ເບິດ ທາງຫຼັງນີ້. ຫຼັງໄຂ່ໝົດເນາະ. ແມ່ນ. ບີຕຶງເດ ເປັນຈັ່ງໃດບີຕຶງ? ວ່າບີຕຶງ ອັນນີ້ກໍບໍ່ສາເຫດກັນ ອັນນີ້ກໍໄດ້ ແບບໄປສ່ອງໂກແລ້ວເຫັນເນາະ. ອໍ ມີແຕ່ໄປເອໂກແລ້ວເພິ່ນບອກວ່າໝາກໄຂ່ຫຼັງອັກເສບເນາະ. ແມ່ນລະ ກັບບີຕຶງ. ບີຕຶງເນາະ. ໝາກໄຂ່ຫຼັງອັກເສບນີ້ຂັ້ນໃດ? ຂັ້ນຮຸນແຮງບໍ່ ຫຼືຂັ້ນທຳມະດາ? ຂັ້ນຮຸນແຮງ ແບບໄຂ່ ແບບເຈັບແຮງເລີຍ. ຫຼັງນີ້ໄຂ່ເບິດເນາະ. ແມ່ນ. ເຈັບ ເຈັບອີກບໍ່? ແລະ ຂໍໂທດຫຼາຍໆ ເວລາເຮົາໄປຖ່າຍເບົາຖ່າຍຫຍັງນີ້ເປັນຈັ່ງໃດ? ຖ່າຍໜັກກໍແບບເຮົາ ຂໍອະນຸຍາດເນາະ ຍ່ຽວນີ້ຊິເປັນສີເຫຼືອງ ຍ່ຽວນີ້. ຍ່ຽວສີເຫຼືອງໆເນາະ. ແມ່ນ. ແລະຜ່ານມາຫັ້ນ ເຮົາໄດ້ກິນຢາຫຍັງໄດ້ບໍ່ ຈາກໂຮງໝໍບໍ່ ຫຼືຈາກຫຍັງ? ກໍກິນຢູ່ ແຕ່ມັນຫາກບໍ່ດີປານໃດ. ກິນບໍ່ດີເນາະ. ແມ່ນລະ. ໄດ້ກິນ ໃຊ້ເວລາດົນປານໃດກິນ? ກໍມົ້ງທິດສອງທິດນີ້ແຫຼະ. ມົ້ງທິດສອງທິດເນາະ. ແມ່ນລະ ມັນອາການມັນຍັງຄືເກົ່າ ແບບ ມັນກໍເຫັນຢາເຈົ້າໄປຂາຍເນາະ. ຂາຍ ຮູ້ແລ້ວເຫັນກະປ໋ອງເປົ່າມັນນັ້ນແຫຼະ. ຕາມເບີໂທ ແລ້ວກໍນຳໄປຫາຊື້. ແລ້ວດຽວນີ້ຫັ້ນເຈົ້າດີແລ້ວເນາະ. ແມ່ນ. ດີແລ້ວ ຍ້ອນຫຍັງ ເຮົາກິນຢາຕົວໃດຈັ່ງດີ? ກິນຢາມະຫັດສະຈັນນີ້. ຢາມະຫັດສະຈັນເນາະ. ແມ່ນລະ ສະໝຸນໄພມະຫັດສະຈັນ. ເຮົາກິນໝົດຈັກກ່ອງຫັ້ນຈັ່ງດີ? ໝົດສາມກ່ອງ. ສາມກ່ອງເນາະ. ແມ່ນລະ. ຖືວ່າດຽວນີ້ຫັ້ນບໍ່ເຈັບແລ້ວເນາະ. ບໍ່ ປົກກະຕິ. ຖືວ່າຫຼັງກໍບໍ່ໄຂ່ແລ້ວເນາະ. ບໍ່ໄຂ່. ໂອ້ ຖືວ່າໝົດສາມກ່ອງເນາະ. ແມ່ນລະ. ກະຄິດວ່າຢາມະຫັດສະຈັນເນາະ ກະຊ່ວຍໄດ້ເນາະ. ແມ່ນ. ຖືວ່າດຽວນີ້ເຮັດວຽກຫຍັງ ເຮັດວຽກໜັກສະບາຍ ບໍ່ເຈັບເນາະ. ແມ່ນລະ ມົ້ງປີໜຶ່ງແຫຼະ. ໂອ້ ມົ້ງປີໜຶ່ງພຸ້ນນະ. ແມ່ນລະ. ດີມານີ້ແລ້ວນະ. ແມ່ນລະ. ໂອ້ ຊັ້ນຕົວມື້ວານນີ້ໄປຊື້ໃຫ້ ແມ່ເຖົ້າ. ແມ່ເຖົ້າ. ແມ່ນລະ. ເພິ່ນເປັນນິ້ວເນາະ. ແມ່ນ. ເອົາ ບໍ່ມີຫຍັງເນາະ ກໍຂໍມົກຂອບໃຈ. ອັນນີ້ບໍ່ແມ່ນການວິຈານເນາະ ເພາະວ່າເຮົາກໍຢາກຊ່ວຍສັງຄົມ ສຳລັບຜູ້ທີ່ມີບັນຫາເລື່ອງໝາກໄຂ່ຫຼັງເນາະ ອາດຈະເປັນນິ້ວບໍ່ ຫຼືວ່າໝາກໄຂ່ຫຼັງອັກເສບເນາະ ອັນນີ້ເຮົາກໍຢາກຊ່ວຍສັງຄົມຄືກັນເນາະ. ເຈົ້າ ຂໍມົກຂອບໃຈ. ເອົາ ໃຫ້ຫ້າວຫັນຫາເງິນຫາທອງເດີ ວັນນີ້ເດີ ບໍ່ໃຫ້ເຈັບໃຫ້ເປັນ. ເຈົ້າ ຂອບໃຈຫຼາຍໆ. ຂອບໃຈ.